ຕອນເຊົ້າວັນທີ 4 ມິຖຸນາ 2025 ນີ້ ໄດ້ເປີດກອງປະຊຸມຝຶກອົບຮົມສ້າງຄວາມເຂັ້ມແຂງຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ ສາມແຂວງ ຄື ຫົວພັນ, ໄຊສົມບູນ ແລະ ຊຽງຂວາງ ຂຶ້ນຢູ່ຫ້ອງປະຊຸມພະແນກແຜນການ ແລະ ການລົງທຶນແຂວງຫົວພັນ ພາຍໃຕ້ການເປັນປະທານຮ່ວມຂອງທ່ານ ພຸດພັນ ແກ້ວວົງໄຊ ຮອງເຈົ້າແຂວງແຂວງຫົວພັນ ແລະ ທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ຮອງປະທານຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ, ມີຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ ແຂວງໄຊສົມບູນ, ຊຽງຂວາງ ແລະ ຫົວພັນເຂົ້າຮ່ວມ. ໃນພິທີ ທ່ານ ພຸດພັນ ແກ້ວວົງໄຊ ຮອງເຈົ້າແຂວງແຂວງຫົວພັນ ໄດ້ມີຄຳເຫັນເປີດກອງປະຊຸມຢ່າງເປັນທາງການ, ເຊິ່ງທ່ານໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງວຽກງານຄຸ້ມຄອງອິນເຕີເນັດ. ພ້ອມນັ້ນ ທ່ານໄດ້ຮຽກຮ້ອງໃຫ້ວິທະຍາກອນສຸມສະຕິປັນຍາ, ຖ່າຍທອດຄວາມຮູ້ສຸດຄວາມສາມາດ ແລະ ຮຽກຮ້ອງໃຫ້ນັກສຳມະນາກອນເອົາໃຈໃສ່ຖອດຖອນ, ແລກປ່ຽນບົດຮຽນຢ່າງຖີ່ຖ້ວນທົ່ວເຖິງ, ສາມາດຈັດຕັ້ງປະຕິບັດໄດ້ຢ່າງແທ້ຈິງ. ກອງປະຊຸມຄັ້ງນີ້ໄດ້ຄົ້ນຄວ້າແລກປ່ຽນບາງບັນຫາສຳຄັນຄື ວຽກງານຄຸ້ມຄອງຂອງຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ ແລະ ການຄຸ້ມຄອງຂ່າວສານຜ່ານອິນເຕີເນັດ, ການກວດສອບຂ່າວປອມ ແລະ ຂັ້ນຕອນການແຈ້ງຄວາມ, ການຈັດຕັ້ງປະຕິບັດວຽກງານຂ່າວສານ ແລະ ຖະແຫຼງຂ່າວ, ສະຕິຕໍ່ການບໍ່ໃຫ້ຖືກຫຼອກລວງທາງອອນລາຍ ແລະ ວຽກງານການຕອບຕ້ານກຸ່ມຄົນບໍ່ດີ. ພ້ອມນັ້ນ, ບັນດາທ່ານທີ່ເຂົ້າຮ່ວມກອງປະຊຸມ ຍັງໄດ້ແລກປ່ຽນບາງບົດຮຽນທີ່ຈຳເປັນສຳຄັນດ້ວຍຄວາມຮັບຜິດຊອບສູງ ເພື່ອນຳໄປເປັນບົດຮຽນເຂົ້າໃນວຽກງານຄຸ້ມຄອງອິນເຕີເນັດ ຂົງເຂດວຽກງານຕົນເອງຮັບຜິດຊອບ. ໂອກາດນີ້, ທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ຮອງປະທານຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ໄດ້ຮຽກຮ້ອງໃຫ້ຄະນະກຳມະການອິນເຕີເນັດຂັ້ນແຂວງ ແຂວງໄຊສົມບູນ, ຊຽງຂວາງ ແລະ ຫົວພັນ ເອົາໃຈໃສ່ຈັດຕັ້ງປະຕິບັດວຽກງານຄຸ້ມຄອງອິນເຕີເນັດໃຫ້ເປັນດວງດຽວກັນ, ເປັນເຈົ້າການຊີ້ແຈງແກ້ໄຂບັນຫາຫາງສຽງສັງຄົມໃຫ້ຖືກຕ້ອງແທດເໝາະທັນການ, ໂດຍສະເພາະແມ່ນບັນຫາຂ່າວປອມ, ຂະບວນການຄໍເຊັນເຕີ ດ້ວຍຮູບການອະທິບາຍຊີ້ແຈງລະອຽດ, ໂຄສະນາອົບຮົມໃຫ້ຖັນແຖວພະນັກງານລັດຖະກອນ ລົງຮອດຫົວໜ່ວຍທຸລະກິດ, ຫ້າງຮ້ານ ແລະ ທ້ອງຖິ່ນ ຊາບຊຶມຮັບຮູ້ທັນກົນອຸບາຍຂອງກຸ່ມຄົນບໍ່ຫວັງດີ, ຍົກສູງລະດັບຄວາມຮູ້ຄວາມສາມາດຂອງພະນັກງານຄຸ້ມຄອງອິນເຕີເນັດ, ປະສານສົມທົບທຸກພາກສ່ວນຮ່ວມກັນແກ້ໄຂບັນຫາໄພຄຸກຄາມທາງອິນເຕີເນັດຢ່າງມີປະສິດທິຜົນ. ໂອກາດດຽວກັນນີ້, ທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ຮອງປະທານຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ຍັງໄດ້ມອບເງິນໃຫ້ແຂວງໄຊສົມບູນ, ຊຽງຂວາງ ແລະ ຫົວພັນ ແຂວງລະ 100 ລ້ານກີບ ເພື່ອຊຸກຍູ້ ແລະ ຮັບໃຊ້ການເຄື່ອນໄຫວວຽກງານຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງຕື່ມອີກ.